ງຈັນທຸກຄົນ. ຮູ້ສຶກວ່າບໍ່ໄດ້ມາຫຼິ້ນວັງວຽງດົນໆ, ມື້ນີ້ກະມີໂອກາດວັນແມ່ຍິງສາກົນເນາະ ພາລູກພາແມ່ມາ. ແຕ່ວ່າມື້ນີ້ກໍຄົນມາຫຼາຍເລີຍເນາະ, ລົດຕິດ, ອາກາດກໍເປັນໃຈເນາະ, ມີຄວາມຟ້າຄຶ້ມໜ້ອຍໜຶ່ງ, ວ່າຊິພາລູກລອຍນ້ຳຄັກໆວ່າຊັ້ນ. ຫຼັງຈາກມາຮອດເນາະ ກໍມາແວ່ຄາເຟໂຕນີ້ເນາະ, ໂທນີ້ເພິ່ນບອກວ່າຕ້ອງໄດ້ມາລອງ ເພາະວ່າວິວງາມວ່າຊັ້ນ, ພູມ່ານບາເນາະ. ວິວກໍຈະປະມານນີ້ເລີຍ. ອັນນີ້ກໍເປັນຄັ້ງແລກທີ່ເຮົາເຄີຍມາ ນັ່ງກິນນ້ຳເຢັນໆ ເບິ່ງບັນຍາກາດພູຜາປ່າໄມ້ເນາະ. ເສຍດາຍມື້ນີ້ຟ້າບໍ່ເປີດ ມັນກໍເລີຍບໍ່ເຫັນພູເຂົາແບບເຕັມເມັດເຕັມໜ່ວຍ. ຫຼັງຈາກຮອດໂມງ ເຮົາກໍເຂົ້າມາເຊັກອິນ, ເຮົາພັກຢູ່ທີ່ລິຊາແກຣນຣີສອດເນາະ, ຢູ່ທາງອອກທາງດ່ວນເລີຍ. ເຮົາຈະເລືອກພັກເປັນໂຕປະເພດບັງກະໂລ ເພາະວ່າເຮົາຢາກໄດ້ສອງຫ້ອງຕິດກັນ, ໂຕຕຶກອື່ນກໍຄືເຕັມເບິດແລ້ວເນາະ. ດຽວຈະມາຣີວິວຫ້ອງໃຫ້ເບິ່ງ. ທາງໃນກໍກວ້າງສະດວກສະບາຍ, ຕຽງໃຫຍ່ ແລ້ວກໍຈະມີໂຊນແຕ່ງໜ້າເນາະ. ທີ່ສຳຄັນກໍຄືລະບຽງມີທຸກຫ້ອງເລີຍ ແລະ ເຮົາກໍຈະແນມເຫັນວິວທີ່ເຂົາເຈົ້າຂຶ້ນບອນລູນບ່ອນນີ້ເນາະ. ນີ້ເລີຍ ເຫັນວິວເຕັມໆເລີຍ. ບອນລູນໂຕນີ້ຈະເປັນໂຕໂຊເນາະ, ຈະບໍ່ແມ່ນໂຕທີ່ເຂົາເຈົ້າຂຶ້ນ. ຫຼັງຈາກຊົມວິວແລ້ວ ພາມາເບິ່ງຫ້ອງນ້ຳ. ຫ້ອງນ້ຳກໍກວ້າງ, ມີອັນເປົ່າຜົມ, ມີອຸປະກອນໃຊ້ໃຫ້ຄົບເລີຍ, ມີແຍກຫ້ອງອາບ ແລ້ວກະບ່ອນສະໂຄກໃຫ້. ຫຼັງຈາກແລ້ວກໍພາລູກໆປ່ຽນເຄື່ອງ ຕຽມໄປລອຍນ້ຳ, ສິ່ງທີ່ເພິ່ນລໍຄອຍເນາະ. ພ້ອມກັນໄປລອຍນ້ຳ. ຊຸດກໍຄືປ້າປ້າເລືອກໃຫ້ທັງສອງເລີຍ, ທັງສອງເອື້ອຍນ້ອງ. ຜູ້ທີ່ຢາກມາຫຼິ້ນນ້ຳແມ່ນຜູ້ເອື້ອຍເນາະ, ແຕ່ຜູ້ທີ່ມ່ວນທີ່ສຸດກໍຄືນ້ອງເນາະ. ທີນ່າກໍຄື ໂອ້ຍ ຕື່ນເຕັ້ນແຮງ, ໄດ້ລອຍນ້ຳຄັ້ງແລກ. ຢາກມຸດນ້ຳເອງພຸ້ນນະ, ຄວາມເພິ່ນເກັ່ງນະ, ປ້າປ້າຈົນຊິເອົາບໍ່ໄຫວ. ເພິ່ນຢາກລອຍເອງ. ໃຫ້ເບິ່ງບັນຍາກາດ. ນີ້ບໍ່ກ້າລົງ ເອົາ ນະ ລອຍໂຊເລີຍນະ. ພຸ້ນ ຢາກມຸດນ້ຳອີກພຸ້ນ. ໂອ້ ເກັ່ງຂະໜາດ. ລອຍມາ ລອຍມາ. ໂອ້ ສູດໃໝ່ຫວານີ້. ຫຼັງຈາກລອຍນ້ຳແລ້ວໆເນາະ ພາເດັກໆອາບນ້ຳປ່ຽນເຄື່ອງມາເບິ່ງບອນລູນໃຫຍ່. ກ່ອນໜ້ານີ້ກໍຄືເຂົາເຈົ້າຍັງບໍ່ທັນເປົ່າ ເພາະວ່າຝົນມັນຕົກເນາະ, ອາກາດບໍ່ດີ ເຂົາເຈົ້າກໍບໍ່ໄດ້ຂຶ້ນ. ແຕ່ວ່າຮອບນີ້ອາກາດຟ້າເລີ່ມເປີດແລ້ວ, ເປີດບ່ອນໃດ ແຕ່ວ່າກໍໜ້າຈະສາມາດຂຶ້ນໄດ້ຫັ້ນແຫຼະເນາະ. ເຂົາເຈົ້າກໍເອົາບອນລູນມາເປົ່າ ແລ້ວກໍຊິມີລູກຄ້ານັກທ່ອງທ່ຽວຕຽມຂຶ້ນບອນລູນ. ເຫັນແຕ່ມັນລອຍຢູ່ເທິງຟ້າ ບໍ່ໄດ້ມາເບິ່ງໃກ້ໆແບບນີ້ເນາະ, ຄືໜ່ວຍໃຫຍ່ແຮງ ແລ້ວກໍໃຊ້ແຮງຄົນຫຼາຍເລີຍ. ແຕ່ວ່າເຫັນກໍຢາກລອງຂຶ້ນໄດ໋. ຜູ້ໃດທີ່ເຄີຍຂຶ້ນບອນລູນ ມາຣີວິວໃຫ້ເບິ່ງແດ່ວ່າເປັນຈັ່ງໃດ, ດຽວມີໂອກາດຊິລອງເບິ່ງ. ຫຼັງຈາກຖ່າຍຮູບເບິ່ງບອນລູນແລ້ວໆເນາະ ມາເຕີມພະລັງກ່ອນທີ່ຈະກັບຫ້ອງພັກ. ຄຸນສາວ່າມື້ນີ້ຂໍກິນປີ້ງຍ່າງເກົາຫຼີເນາະ. ເບິ່ງສະພາບລູກຂ້ອຍ ບໍ່ໄດ້ນອນເພິ່ນ. ກິນປີ້ງຍ່າງເກົາຫຼີກໍຂາດບໍ່ໄດ້ເນາະ ໂຊຈູວ່າຊັ້ນ. ເຂົາເຈົ້າວ່າມັນເຂົ້າກັນ, ເຮົາກໍຢາກລອງເປີດແບບວິທີເຂົາເຈົ້າເປີດເບິ່ງ. ຍົກຈອກໜຶ່ງ ລ້າງຄາວ. ສຸກສັນວັນແມ່ເນາະ ພາແມ່ກິນເຫຼົ້າວ່າຊັ້ນ. ສວຍ ແຕ່ເພິ່ນວ່າແຊບ ແຊບ ເພິ່ນວ່າດີ. ຕື່ນເຊົ້າມາເນາະ ເຮົາມາກິນເຂົ້າເຊົ້າຢູ່ທີ່ໂຮງແຮມ. ລາຄາຫັ້ນແມ່ນຄືນໜຶ່ງ 50 ຫຼຽນເນາະ, ຈະລວມອາຫານເຊົ້າໃຫ້ພ້ອມເດີ. ແຕ່ວ່າເຮົາມາກໍຢາກສວຍແດ່, ອາຫານກໍເລີ່ມເບິດແລ້ວ, ກໍບໍ່ເປັນຫຍັງ ກໍຍັງໄດ້ກິນຢູ່ເນາະ. ກ່ອນກັບພາລູກໆມາຫຼິ້ນນ້ຳ ຍັງບໍ່ພໍເນາະ, ຍັງຂໍຫຼິ້ນນ້ຳອີກ, ກໍເລີຍພາມາຫຼິ້ນນ້ຳຊອງແບບທຳມະຊາດ ທຳມະຊາດໄປເລີຍ ເຕັມທີ່, ເພາະນ້ຳມັນລົງ ແລ້ວກໍສາມາດຍ່າງຂ້າມໄດ້ເລີຍເດ້. ແຕ່ອັນນີ້ກໍຫຼິ້ນຢູ່ແຖວໆນີ້ແຫຼະເນາະ. ແລະສິ່ງໜຶ່ງທີ່ມາວັງວຽງຫ້າມພາດກໍຄືຕ້ອງກິນໂລຕີເນາະ. ເຮົາກໍເລີຍເລືອກກິນຕອນຊິກັບ, ກິນຕອນຮ້ອນໆ ມັນຈະກອບ ແລ້ວມັນກໍຈະແຊບແຮງທຸກຄົນ. ໂອເຄ ຈົບຄລິບ ກັບບ້ານກັນ.